ອັນຫຍັງກະຄລຳເບິດເດີທຸກຄົນ. ອີ່ແມ່ເພິ່ນກະໃຫ້ຜັກຄົວຍ້ອນນີ້ມາໃຫ້ສາວຫອມ. ເອົ້າ ສາວຫອມ ຕົ້ມ ທັງອ້າຍທັງນ້ອງຂ້າງບ້ານເບິດ ບໍ່ມີຜູ້ໃດເອົາ. ໂອ້ຍແມ່ ກະດອງສາວຫອມແພງໂພດບໍ່ ບໍ່ມີຜູ້ໃດເອົາ. ບໍ່ແພງ. ບໍ່ແພງບໍ່? ເທົ່າໃດບໍ່ແພງດຽວນີ້ນະ? 50 ລ້ານ. ອໍ ອ້າວ 50 ລ້ານນີ້ໃຫ້ເຈົ້າ ໃຫ້ຜູ້ບ່າວເຈົ້າມາຢູ່ເຮືອນເຈົ້າ ຫຼືວ່າເມືອເຮືອນຜົວ? ໄປໃສກະໄດ້ ໄປໃສກະໄດ້. ສະບາຍດີເດີທຸກຄົນ ສະບາຍດີຍາມແລງໆເດີທຸກຄົນເດີ. ເພາະວ່າຝົນຕົກໜັກທຸກຄົນເອີຍ ຝົນຕົກຕະຫຼອດມື້ນີ້ນະ ຫາກະ 3-4 ໂມງ ຫາກະເຊົ້າ ຕອນນີ້ກະຍັງຕົກຢູ່ທຸກຄົນ. ເຫັນບໍ່ ນ້ຳຝົນທຸກຄົນ. ຕອນນີ້ຂ້ອຍເອງກະຢູ່ທີ່ເຮືອນສາວຫອມທຸກຄົນ. ຜູ້ ຕາເວັນກະກຳລັງຊິຕົກ ຫາກະເຫັນຕາເວັນເດີທຸກຄົນເອີຍ. ຕົກໜັກອີ່ຫຼີຢູ່ຝັ່ງລາວນີ້ນະ. ອັນນີ້ຄືຜັກກິນກັບໜໍ່ໄມ້ ແກງກັບໜໍ່ໄມ້ທຸກຄົນເດີ. ນີ້ຄືຜັກ ອັນນີ້ຄືອີ່ຫຍັງເກາະ ຫົວຕະໄຄ ຫຼືວ່າຫົວສີໄຄທຸກຄົນ ນ້ອງຫອມປູກໄວ້. ເອົາ ຕອນນີ້ກະໄປຫາສາວຫອມຄືເກົ່າ. ແລະຫອມເນາະ ຍາປັດດາວເພງ ໂບກໂບກໄປ ຊື່ຈອດເອົາໄວ້. ນີ້ທຸກຄົນ ອັນນີ້ອີ່ແມ່ເພິ່ນກະເຮັດແກງໜໍ່ໄມ້ ແກງໜໍ່ໄມ້ເນາະ. ເອີ ງະບັງ ບ້ານໆກັນຈ້າ. ຜັກອີ່ຫຍັງກະບໍ່ໄດ້ກິນ ກິນບໍ່ໄດ້ ຕັນ ຄລຳ. ເອີ ໄປບໍ່ໄດ້ ທຳບໍ່ໄດ້ ມັນນີ້ໄດ. ອໍ ເບິ່ງອີ່ແມ່ເພິ່ນນະບໍ່ສະບາຍທຸກຄົນ ເບິ່ງແກ້ມ ແກ້ມໄຂ່ເນາະ. ເອີ ອໍ ມັດບັດບຣາງ ຕາກະບໍ່ເຫັນຮຸ່ງ. ເອີ ໃບລະເບີດ. ປາກ ເຈັບກວາຍເຈົ້າ ປາກກະບາດ. ຄໍກະເຈັບເບິດເນາະ. ແຕ່ມື້ນີ້ໄດ້ ເອີ ງະບັງຕິ ບາດບາຍກັນ. ອໍ ນີ້ເດີທຸກຄົນ ອາຫານອີ່ແມ່ເພິ່ນ ໜ້າອ່ອນປຶ້ມຫອມ. ອາຫານອີ່ແມ່ເພິ່ນ ແບະແມ່ນກວາຍເຈົ້າ. ສະບາຍດີເດີສາວຫອມ. ສະບາຍດີ. ນີ້ທຸກຄົນ ເບິ່ງສະພາບສາວຫອມ ເປັນຈັ່ງໃດສາວຫອມ? ຄືວ່າຈ່ອຍແທ້ເຈົ້ານະ. ຮະ ຈ່ອຍແທ້ເຈົ້າ ບໍ່ສະບາຍ. ຍັງບໍ່ດີຢູ່ບໍ່ແຕ່ມື້ນັ້ນນະ? ຍັງ. ເອີ ມັນຍັງນ້ຳນີ້ ນ້ຳມັນກິນໄດ້? ໄດ້. ໜໍ່ໄມ້ນະກິນບໍ່ໄດ້ເຈົ້າ? ບໍ່ໄດ້. ຈ້າ. ໂອ້ ກິນຫຍັງຄືວ່າແຕ່ລະມື້ນະ? ຈ້າ ເອົາໜ້ອຍ ອັນນີ້ກະເອົາໄປຈ້າ. ກິນຫຍັງແຕ່ລະມື້ນະ? ອາຫານຫຍັງ? ແມ່ນຫຍັງເຈົ້າກິນໄດ້ບໍ່? ບໍ່ຮູ້ບໍ່? ໂອ້ ບໍ່ຮູ້ແນວກິນນີ້ ສະແດງວ່າກິນແຕ່ເຂົ້າເນາະ. ໂຕກະຈ່ອຍແຮງເດີທຸກຄົນ. ຢູ່ໃສ? ເອີ ນີ້ ຢູ່ໃສອາຫານ ອາຫານ ອາຫານ ອາຫານກູໄກ່ອ່ອນກ່ອນຄືມື້ນີ້ນາຍ. ເອີ ອັນນີ້ຄືອາຫານໃຫ້ສາວຫອມເນາະ. ປາ ນີ້ ກະຈ້າ ເຕະໆ ກະຈ້າ ບັດແງວເລີຍ. ອັນຫຍັງກະຄລຳເບິດເດີທຸກຄົນ. ອີ່ແມ່ເພິ່ນກະໃຫ້ຜັກຄົວຍ້ອນນີ້ມາໃຫ້ສາວຫອມ. ເອົ້າ ສາວຫອມ ຕົ້ມ. ປິດເທົ້າຜູ້ເປີດຫອມ. ບໍ່ຢາກກິນ. ໂອ້ ອີ່ຫຍັງກະຄລຳ ອີ່ຫຍັງກະຄລຳເດີທຸກຄົນເດີ ສາວຫອມນີ້. ໜໍ່ໄມ້ ໜໍ່ໄມ້ກະກິນບໍ່ໄດ້ບໍ່ສາວຫອມ? ບໍ່ໄດ້. ບໍ່ໄດ້. ອໍ ແມ່ນຫຍັງເຈົ້າກິນໄດ້ນະ? ປາກິນໄດ້ບໍ່? ປາແຫ້ງ. ໄດ້ ໄດ້ເນາະ. ແຕ່ວ່າຝົນຕົກຊ່ວງນີ້ແລ້ວ ຫາປາບໍ່ໄດ້ຊ້ຳ. ຕະວະອອກຕະຣາງເພີ່ມຕິ ມັນກະຣາງເພີ່ມຕະຫຼອດ. ສາວຫອມນີ້ຈ່ອຍແຮງເດ້ທຸກຄົນ. ຕອນນັ້ນຈັກໂລສາວຫອມ? ຕອນເຈົ້າຍັງບໍ່ທັນເປັນໄຂ້ເນາະ. ຕັດໄປ 48. 48. ຕອນນີ້ເດ້? 59. ຕອນນີ້ເທົ່າໃດສາວຫອມ? 40. 40. ປາ ລົງຕັ້ງ 8 ໂລເນາະ. ຄິດວ່າຂຶ້ນ 8 ໂລນີ້ 50 ປາຍພຸ້ນແຫຼະ. ກິນນ້ຳສົ້ມບັດກິນໄດ້ເນາະ. ໜໍ່ໄມ້ກະກິນບໍ່ໄດ້ທຸກຄົນເອີຍ. ເບິ່ງຕອນນັ້ນຄືວ່າໂຕນ້ອງກະຊິຕິທຸຍເນາະ. ຕອນນີ້ນ້ອງຈ່ອຍແຮງແລ້ວທຸກຄົນ. ອີ່ແມ່ເພິ່ນກະບໍ່ສະບາຍ. ອີ່ແມ່ເຈົ້າຫາກະມາແຕ່ເມືອງບໍ່ສາວຫອມ? ແມ່ນ. ບໍ່? ຈັກຄືນໄປນອນຢູ່ໃນເມືອງນະ? ຈັກຄືນ? ໄປໂປນ ໄປເບິ່ງໄນ ໂປນເບິ່ງໄນ. ນອນຢູ່ໃນເມືອງ. ໂປນຕະບືນລະ. ເກົ້າ ແປດເນາະ. 8 ມື້ທຸກຄົນ ຕະກົວລະກະຄືແປດນະສາວຫອມ. 8 ມື້ໄປນອນຢູ່ພຸ້ນ ໂອ້ຍເນາະ ອີ່ແມ່ເພິ່ນກໍໄປເປົ່າ ແລ້ວກໍຍັງບໍ່ດີຢູ່ເນາະ ອີ່ແມ່ເນາະ. ອີ່ແມ່ເພິ່ນວ່ານະ ໄຂ້ ໄຂ້ຢູ່ໃນຄໍເດີທຸກຄົນ. ເບິດ 3 ລ້ານ ເບິດ 3 ລ້ານແລ້ວຍັງບໍ່ດີ. ຕິດໜີ້ຍັງລ້ານໜຶ່ງ ຕິດໜີ້ຍັງລ້ານໜຶ່ງ. ອໍ ເພິ່ນກໍໄປກວດຢູ່ເມືອງທຸກຄົນ ໄປເປົ່າຢູ່ໃນເມືອງ ແມ່ນບໍ່ສາວຫອມ? ແມ່ນ. ມື້ນັ້ນຈະໄປເອົາເນາະ ຈະມາເອົາອີ່ແມ່ເນາະ ໄປເອົາອີ່ແມ່ແລ້ວຈະວ່າຂັບລົດບໍ່ໄດ້ແລ້ວ ຂ້ອຍເມື່ອຍ. ຜູ້ໃດຂັບບັດນີ້ອະ? ເດີມກໍເຈັນຖ້ວຍຫາ ເດີມຕິງກ່ອຍ ຮະ ຈິດມັນຖ້ວຍອຽວ ອັນຊ່າງອຽວ. ຜູ້ໃດລົ້ມນະ ສາວຫອມ? ເອີຍ ຈະກ່ອຍເດີມ. ເອີ ລົ້ມ ເຈັນລວດ ຈະຕຳຢຽບໄກ່ເລີຍ. ບໍ່ໄດ້ຢຽບ ບໍ່ໄດ້ຢຽບ. ເປັນຈັ່ງໃດຄືວ່າໄກ່ຕາຍ? ແຕກ. ແມ່ນ. ບາກຕາກເນາະ. ຕອນນີ້ພໍດີແລະຫຸ່ນດີ. ກິນເຂົ້າຢູ່ບໍ່ຕອນນີ້ນະ? ກິນ. ກິນຢູ່ ແຕ່ບໍ່ແຊບເນາະ ກິນແຕ່ເຂົ້າ. ບໍ່ມີອາຫານອີ່ຫຍັງ ອີ່ຫຍັງກໍກິນບໍ່ໄດ້. ຜັກກໍກິນບໍ່ໄດ້ບໍ່? ຜັກບົ່ວ. ໄດ້. ໄດ້. ໃຊ່ ອີ່ແມ່ຈະວ່າກິນຜັກບໍ່ໄດ້ ຮະ? ແມ່ກິນຜັກບໍ່ໄດ້. ອີ່ແມ່ກິນຜັກບໍ່ໄດ້. ແມ່ນ. ເອີ ເຈົ້ານະກິນໄດ້. ໄດ້. ແຕ່ເຈົ້າ ແຕ່ສຸອາຍໄປຖ່າຍມື້ນັ້ນນະ ປະມານຈັກເດືອນແລ້ວ? ຮອດບໍ່ 2 ເດືອນ? ເຕີບບັດກະໃສ່ເວຍ. ແຕ່ເຮໄປຖ່າຍກະ ເຮບັດຕາໄປຖ່າຍກະ ເບິ່ນບັດກະໃສ່ເຮົາ. ແຕ່ຖ່າຍກໍງ່າຍ. ແຕ່ຢູ່ກັບຮຽນຮອດອັນນ່າ ຮອດມື້ນີ້ບັດ ໂອ້ ຮອດ 2 ເດືອນແລ້ວທຸກຄົນ ສາວຫອມກໍຍັງບໍ່ດີ. ຕອນນີ້ນະດີຄັກແນ່ບໍ່? ຮະ? ດີຄັກແນ່ບໍ່? ກິນເຂົ້າກໍແຊບບໍ່? ຍັງບໍ່ແຊບ. ມື້ນັ້ນກໍໃສ່ສະໂລມຢູ່ເນາະ. ຈັກຖົງ? ອ້າວ ນ້ຳກໍຕັກບໍ່ໄດ້ແລ້ວບັດນີ້. ມີແຕ່ອີ່ແມ່ແລ້ວບາດນີ້ ໄປຕັກນ້ຳອີ່ຫຍັງກໍ ເອີ ແມ່ນແຫຼະ ອີ່ແມ່ເພິ່ນບໍ່ ຕາບໍ່ເຫັນຮຸ່ງ. ໄປຫາໜໍ່ໄມ້ກໍຈັກຕໍຈັກອີ່ຫຍັງຈັບເອົາເລີຍເນາະ. ເຮັດຈັ່ງໃດຊະ? ແນວເຮົາຍັງບໍ່ດີກະອົດຢູ່ເຮືອນກ່ອນ ບັດດີຈະແລ້ວ ດີຈັ່ງນັ້ນກໍຈຶ່ງໄປຕັກນ້ຳເນາະ. ຄັນເຈົ້າບໍ່ໄດ້ສະບາຍ ເຈົ້າເນາະໄປຫາໜໍ່ໄມ້ເນາະ. ແມ່ນ. ແຕ່ວ່າຕອນນີ້ນ້ອງບໍ່ໄດ້ສະບາຍ ກໍເລີຍບໍ່ໄດ້ໄປຫາ. ອາຫານຊ່ວງນີ້ມີແຕ່ໜໍ່ໄມ້ກັບໜໍ່ໄມ້ເນາະ ຕົ້ມໜໍ່ໄມ້ ແກງໜໍ່ໄມ້. ເປັນຊ່ວງທີ່ວ່າລະດູຝົນ ແລ້ວກະໜໍ່ໄມ້ມັນຈະອອກຫຼາຍ. ແຕ່ວ່າປີນີ້ນະມິດ ເຂົາບໍ່ເຮັດຂາຍເນາະແມ່ເນາະ. ປີນີ້ນະບໍ່ເຮັດຂາຍແລ້ວໜໍ່ໄມ້ ບໍ່ມີໜໍ່ໄມ້ຂາຍແລ້ວ. ເອົາງາງອະບັງເລີຍເນຍຜູ້ໃຫຍ່. ເບິດແລ້ວເນາະ. ມັນເປັນດອກແລ້ວ ຄັນເປັນດອກນັ້ນແລ້ວເລີຍ. ຕາບໍ່ເຫັນຮຸ່ງແລ້ວບາດນີ້. ເອົ້າ ອ້າຍເຈົ້າກໍບໍ່ໄດ້ ຍັງບໍ່ໄດ້ໄດ້ເມຍເນາະ. ໄດ້ເມຍນະສະບາຍຫຼາຍ ຝຣັ່ງເຈົ້ານະ. ບໍ່ມີໃຜມັກລາວ ລາວເປັນຄົນຝຣັ່ງ. ແມ່ນ ເຮັດວຽກບໍ່ໄດ້ ເຮັດວຽກບໍ່ໄດ້. ກໍເລີຍບໍ່ມີຜູ້ມັກເນາະ. ລູກສາວກໍຂ້າງບ້ານ ອ້າຍກໍຂ້າງບ້ານ ບັດນີ້ ອ້າວ ທັງອ້າຍທັງນ້ອງຂ້າງບ້ານເບິດ ບໍ່ມີຜູ້ໃດເອົາ. ສາວຫອມແມ່ນເລືອກຫຼາຍບໍ່ ສາວຫອມ? ບໍ່ໄດ້ເລືອກ. ແມ່ນຈະເອົາຄ່າດອງແພງໂພດບໍ່? ບໍ່ແພງ. ໂອ້ຍແມ່ ຄ່າດອງສາວຫອມແພງໂພດບໍ່? ບໍ່ມີຜູ້ໃດເອົາ. ບໍ່ແພງ. ບໍ່ແພງບໍ່? ເທົ່າໃດບໍ່ແພງດຽວນີ້ນະ? 50 50 ລ້ານ. ອໍ 50 ລ້ານນີ້ບໍ່ແພງເນາະ. 50 ລ້ານ ມາແຕ່ງເອົາເດີທຸກຄົນເດີ 50 ລ້ານກີບນີ້. ຄ່າດອງ ຄ່າດອງ 20 ລ້ານ. ແຕ່ຕອນນີ້ຄັນຂ້ອຍນີ້ ຂ້ອຍບໍ່ໃຫ້ຊ້ຳສາວຫອມ 50 ລ້ານນີ້. ເບິ່ງຂະໜາດລາວຍ່າງກໍຍ່າງບໍ່ໄດ້ແລ້ວທຸກຄົນເອີຍ. ໃຫ້ແຕ່ 20,000 ກີບກໍແລ້ວ. ບໍ່ເອົາບໍ່ 20,000 ກີບ? ເອີ ລູກສາວດຽວເນາະ ລູກສາວດຽວຊ້ຳ ຂອງອີ່ແມ່ຊ້ຳ ເອົາ 20,000 ກີບບໍ່ໄດ້ແລ້ວ. 50 ລ້ານເດີທຸກຄົນເດີ 50 ລ້ານມີງົວມີຄວາຍເນາະ. ບໍ່ມີບໍ່? ເບິດໃນຫັ້ນເລີຍ. ມີ. ອ້າວ 50 ລ້ານນີ້ໃຫ້ເຈົ້າ ໃຫ້ຜູ້ບ່າວເຈົ້າມາຢູ່ເຮືອນເຈົ້າ ຫຼືວ່າເມືອເຮືອນຜົວ? ຢູ່ໃສກໍໄດ້. ຢູ່ໃສກໍໄດ້. ຢູ່ໃສກໍໄດ້ເດີທຸກຄົນເດີ ພຽງແຕ່ 50 ລ້ານນ້ອງຢາກໄດ້ ກໍຄືເປັນລູກສາວດຽວຂອງອີ່ແມ່ ກະເອົາຄ່າດອງຊິແພງໆແດ່. ເບິດບໍ່ ຈະກິນນ້ຳອັນນັ້ນ? ກິນນ້ຳຫຼາຍນີ້ຈັກໜ້ອຍເປັນເບົາຫວານໄດ໋. ມື້ໜຶ່ງກິນຈັກເທື່ອ? ດົນໆກິນເທື່ອໜຶ່ງ ຈັກໜ້ອຍຕິດນ້ຳຫວານ ບໍ່ແຮງແລ້ວ. ອີ່ຫຼີໄດ໋ ຕິດນ້ຳຫວານນັ້ນກໍຂາດບໍ່ໄດ້ ຢາກກິນຕະຫຼອດ. ກິນດົນໆເທື່ອໜຶ່ງ ຢູ່ດົນເທື່ອໜຶ່ງກິນ. ຕອນນີ້ນະ ເຈົ້ານອນຢູ່ໃສສາວຫອມ? ນອນເຮືອນເຈົ້າເອງ? ຄິດວ່າໄປນອນເຮືອນຜູ້ອື່ນ ບໍ່ໄດ້ນອນເນາະ. ນ້ອງບໍ່ໄດ້ສະບາຍທຸກຄົນ ອີ່ແມ່ກໍບໍ່ໄດ້ສະບາຍ. ຕາໃຫຍ່ສ່ຳນີ້ຍັງນອນນຳອີ່ແມ່ຢູ່. ຄັນຊັ້ນກໍເອົາຜົວບໍ່ໄດ້ແລ້ວ ກິນນົມຢູ່. ຈະແກງແລ້ວບໍ່ ໜໍ່ໄມ້ນະ ແກງແລ້ວບໍ່? ແກງແລ້ວບໍ່ສາວຫອມ? ໃສ່ແລ້ວບໍ່ ເກືອແປ້ງນົວ ໃສ່ແລ້ວເນາະ ຮຽບຮ້ອຍບໍ່? ໂອ້ ບໍ່ໄດ້ກິນ. ແປ້ງນົວກໍບໍ່ຢັດບໍ່ໃສ່ອີກ. ໂອ້ ເຈົ້າບໍ່ກິນເລີຍເນາະ ອີ່ແມ່ເນາະ. ເອົາ ອີ່ແມ່ເພິ່ນວ່າ ຂ້ອຍປະຢັດໃຫ້ລູກສາວລູກຊາຍ ແປ້ງນົວຂ້ອຍກໍບໍ່ກິນ ໃຫ້ລູກສາວລູກຊາຍກິນ. ແມ່ນອີ່ຫຼີສາວຫອມ? ແມ່ນເດ້ ແມ່ເຈົ້າປະຢັດເລີຍ. ຄລຳ. ເອົາ ປົງບາດນີ້ ປົງດີໆເດ້. ຖືກອີ່ແມ່ຢາກໃຫ້ກະຕິກອີກ ຊ້ຳຕື່ມ ແຮ່ງກະຊ້ຳຕື່ມອີກ. ອັນນີ້ຄືອີ່ຫຍັງອັນນີ້ແມ່? ເບິ່ງເດີທຸກຄົນເອີຍ. ໂອ້ ອັນນີ້ຄືຢາຂອງອີ່ແມ່ເດີທຸກຄົນ. ອີ່ແມ່ເພິ່ນຫົ່ມ ຫົ່ມຢູ່ໃນຄໍ. ຈັກເດືອນແລ້ວ? ຫຼາຍປີແລ້ວ. ຕານະເພິ່ນຫຼາຍປີແລ້ວທຸກຄົນ ບໍ່ເຫັນຮຸ່ງ. ແຕ່ເຮົາໄປຖ່າຍມື້ນັ້ນເນາະ ສາວຫອມເນາະ ອີ່ແມ່ເພິ່ນວ່າກັບຕາບໍ່ເຫັນຮຸ່ງ. ມາມື້ນີ້ສາວຫອມໜ້າໃສໆແລ້ວ ບັດນີ້ຫຼັງຈາກລຸກມາແຕ່ໄຂ້ ໜ້າໃສໆ ບໍ່ມີຮອດສິວເດ້ທຸກຄົນເດ້. ຕອນນີ້ຍັງມີບໍ່ FC ຊິມັກສາວຫອມ ເບິ່ງຈ່ອຍໆແຮງ ແມ່ນບໍ່ ສາວຫອມ? ບໍ່ຮູ້ແລ້ວເນາະ ຕອນນັ້ນວ່າຊິຕຸ້ຍໆເນາະ ຕອນນີ້ຈ່ອຍໆແລ້ວ ຢ້ານບໍ່ມີຜູ້ມັກແລ້ວ ຈ່ອຍແລ້ວ. ຜົງສີ ໄດ້ແລ້ວບໍ່ຜົງສີນະ? ໄດ້ແລ້ວເນາະ. ມີຫຍັງແດ່? ຕູ້ເຢັນ. ອໍ ຫຼັງຈາກໄດ້ຕູ້ເຢັນແລ້ວ ໄດ້ປາຕະຫຼອດບໍ່? ມີແຕ່ນ້ຳກິນເນາະ. ນີ້ເອົາໃສ່ຜັກຫົວຢອນັ້ນແຫຼະມາໃສ່. ເອົາ ບັດນີ້ນ້ອງຫອມກໍສະບາຍແລ້ວເດີທຸກຄົນເດີ. ນ້ອງກໍບໍ່ໄດ້ຕຳອີກເຂົ້າເນາະ ຕຳກໍຕຳໜ້ອຍດຽວເນາະ ສາວຫອມເນາະ. ແມ່ນ. ຕຳໜ້ອຍດຽວແລ້ວກໍເຂົ້າໂຮງສີເລີຍ ສະບາຍແດ່ຈັກໜ້ອຍ. ໄດ້ຊ່ອຍອີ່ແມ່ແລ້ວເນາະ ອີ່ແມ່ເນາະ. ອ້າວ ຄັນຊັ້ນກໍມີແຕ່ສາວຫອມຕຳຕະຫຼອດແຫຼະ ບາງທີກໍສາວຫອມ ແຕ່ວ່ານ້ຳນີ້ໄປຕັກຕະຫຼອດເນາະ ຕະຫຼອດ ຫຼຸດຜ່ອນບໍ່ໄດ້ນ້ຳນີ້. ຕອນແລງນີ້ຊິກິນເຂົ້າກັບຫຍັງເຈົ້າ? ຜັກຫົວຢອນອີ່ແມ່ບໍ່? ບໍ່ຢາກກິນ ບໍ່ຢາກກິນ. ແຊບໄດ໋ ເຮົາຕົ້ມກິນໄດ໋ ຕົ້ມ ບໍ່ເຄີຍ ບໍ່ເຄີຍກິນ. ອ້າວ ຂ້ອຍລະມັກອີ່ຫຼີໄດ໋ສາວຫອມເລີຍ ຊື້ຂາຍໃຫ້ຂ້ອຍເດີຊະ ເທົ່າໃດ 2000 ກີບບໍ່? 2000 ກີບກໍເອົາບໍ່? ເອົາ ຢ່າແລະ ອາຫານເຈົ້າ ຂ້ອຍບໍ່ກິນກໍໄດ້ມື້ແລງ ຫາກິນແນວອື່ນ. ບໍ່ຢາກກິນ. ບໍ່ໄດ້ໄປໃສເລີຍບໍ່ເຈົ້ານະ? ຢູ່ແຕ່ໃນເຮືອນບໍ່? ຍັງເມື່ອຍຢູ່ເນາະ. ແມ່ນ ໄປຫຼິ້ນຢູ່ບໍ່ເຕີຊ້ຳ? ຂຶ້ນໄດ້ຢູ່ເນາະພູ. ພູນະຂຶ້ນໄດ້ເນາະ? ໄດ້. ອ້າວ ພູນະຂຶ້ນໄດ້ເດີທຸກຄົນເດີ. ຄັນນ້ອງຢູ່ລ້າໆນີ້ບໍ່ໄດ້ ຕ້ອງຫາຂຶ້ນພູ ເພາະວ່າສັນຍານຢູ່ໃນພູເນາະ. ກາງຄ່ຳກາງຄືນບໍ່ໄດ້ໄປແລ້ວເນາະ. ຝົນຕົກເດ້ ບໍ່ໄປບໍ່ ຫຼືວ່າໄປ? ຝົນບໍ່ຕົກກໍໄປ. ຄິດວ່າຊິໄປກາງຄືນ ຢ່າໄປກາງຄືນ ມັນອັນຕະລາຍ. ຢ້ານພະລາດລົ້ມຈັກໜ້ອຍ ພໍແຮງແລ້ວ. ແນງໄປ. ພຸ້ນ ອີ່ພໍ່ເພິ່ນມາແຕ່ຫາປາບໍ່? ບໍ່ ມາແຕ່ໄຮ່. ໄປຫາ ມາແຕ່ໄຮ່ ມາແຕ່ໄຮ່ ໄປຫາເລາະຢາມໄຮ່. ແມ່ນບໍ່ຊອມ? ແມ່ນປາບໍ່ລາວໄດ້ນະ? ໃສ່ກະຖົງໃສ່ກະສອບນະ. ປາເນາະ. ມື້ນີ້ກໍມາອັບເດດນ້ອງຄືເກົ່າ ສະຖານະການຂອງນ້ອງຄືເກົ່າ ແຕ່ຊິໄຄໆແດ່ທຸກຄົນເດີ. ເຈົ້າໃສ່ສະໂລມມື້ນັ້ນຈັກຖົງ? ຄືເຫັນເຈົ້າໃສ່ຢູ່ໃນເມືອງພຸ້ນ ບໍ່ສະຫອມຈັກຖົງ? ຖົງໜຶ່ງ. ອໍ ໃສ່ຖົງໜຶ່ງ ກໍຍັງບໍ່ໄດ້ດີເນາະ. ບັດນີ້ເຮັດຫຍັງອີກ ຄືວ່າຊິໄຄໆແດ່? ຈາມຮີດບໍ່? ກິນຢາ. ໄປກວດຢູ່ໂຮງໝໍ. ໄປກວດອີກ. ກວດຕະຫຼອດເລີຍເນາະ. ກວດ ດູລະ ອັນຊັດວຽຍ. ອໍ ໄປດູອີກ. ເຕາະເຮືອຣອງ ເຮືອອັນ. ມັນເອົາລົງປີລົງຕົວ ເຕາະເຮືອ. ໄປດູມາແລ້ວກໍໃຫ້ຜູກແຂນເນາະ. ອັນຊັດວຽຍ. ສະແດງວ່າຂວັນສະຫອມນີ້ໄປທົ່ວທີບທົ່ວແດນ. ໄປປ່າໄປດົງ. ທຸກຄົນເດີ. ອໍ ສັດອັນນັ້ນເດີ ສັດອາກອຍເດີທຸກຄົນເດີ. ກໍຄືແບບກໍເອົາພາຍຢູ່ໃສ ຢູ່ໃສສະຫອມ ຢູ່ໃສພາຍໂຕເຂົາມັດນະ? ໂຕນີ້ບໍ່? ໂອ້ ອັນນີ້ເດີທຸກຄົນ ອັນນີ້ກໍແມ່ນບໍ່? ນີ້ ນີ້ ໂອ້ ທຸກຄົນ ອັນນີ້ຄືຕາມປະເພນີຄວາມເຊື່ອຂອງເຮົານີ້ ເຂົາເຈົ້າກໍມັດ ເວລາບໍ່ສະບາຍກໍເອົາພາຍມັດແຂນເນາະ. ເອົາພາຍມັດແຂນ ແລ້ວກໍຖ້າວ່າມັນດີກໍເຮັດເນາະ ມັນຢາກກິນໝູກໍເອົາໝູ ມັນຢາກກິນໄກ່ກໍເອົາໄກ່. ຢາກໄດ້ເສື້ອ. ສະແດງວ່າສາວຫອມນີ້ບໍ່ມີສິ້ນເນາະ. ມີແຕ່ຊົງ. ຫຍອກສາວຫອມເນາະທຸກຄົນ. ກໍຄືເຮົາບໍ່ດູແບບໃດ ເຮົາກໍຕ້ອງເຮັດແບບນັ້ນເນາະແມ່ເນາະ. ປະເພນີບ້ານເຮົາທຸກຄົນເລີຍ. ຕອນນີ້ກໍດີແລ້ວເນາະ. ຕາມກອກຕາມກີງ. ກໍມາໃຫ້ໄປຈົວຕິບາດຫຼາຍ. ຕະເວີ. ບໍ່ໄດ້ເບິ່ງມັນສາລະເວຍ ສາລະເວຍເຕີບ ສາລະເວຍອັນເຕີ. ກໍຄືຢາກໄຫ້ບໍ່ເຈົ້ານະ? ຄິດອີ່ຫຍັງກໍວ່າຢາກໄຫ້ ບໍ່ໄດ້ຄິດຫຍັງ ຕັ້ງຢາກໄຫ້ອີ່ຫຼີ. ບໍ່ມ່ວນໃນໃຈເນາະ. ເອົາ ທຸກຄົນເອີຍ ອັບເດດ ຫຼືວ່າມາຫານ້ອງຫອມກໍຊິປະມານສ່ຳນີ້ແຫຼະ. ອັບເດດສ່ຳນີ້ແຫຼະທຸກຄົນເອີຍ. ມີໜ້າກະມາພໍ້ກັນໃໝ່ທຸກຄົນ ອັບເດດສາວຫອມກັນໃໝ່. ຕອນນີ້ກະຊິໄຄໆເນາະ ສາວຫອມເນາະ. ເອົາ ຈັ່ງໃດຄລິບນີ້ກະປິດໄວ້ເທົ່ານີ້ກ່ອນທຸກຄົນເອີຍ. ຄລິບໜ້າກະມາພໍ້ກັນໃໝ່. ຝາກຕິດຕາມສາວຫອມຕອນຕໍ່ໄປທຸກຄົນ. ຕອນນີ້ກະໂຮງສີກະໄດ້ແລ້ວ ແມ່ນບໍ່? ຕູ້ເຢັນກະໄດ້ແລ້ວ ພັດລົມກະໄດ້ແລ້ວ ແຕ່ຍັງບໍ່ໄດ້ແຟນຕອນນີ້ເນາະ. ແມ່ນບໍ່ສາວຫອມ? ແຟນ ບໍ່ຢາກໄດ້ບໍ່ແຟນນະ? ຮະ? ບໍ່ມີແຟນນັ້ນແຫຼະ. ຫາຢູ່ໃສກໍບໍ່ໄດ້ ເປັນໄຂ້ເລີຍເນາະ. ທຸກຄົນ ແມ່ນບໍ່ ອີ່ແມ່ຈະເວົ້າ? ຍອມບໍ່ໄດ້ແຟນນະເປັນໄຂ້ນະ. ເອົາ ປິດສ່ຳນີ້ກ່ອນທຸກຄົນເອີຍ. ຄລິບໜ້າມາພໍ້ກັນໃໝ່. ບາຍບາຍນະຊອມ. ບາຍບາຍ.